ສະບາຍດີພີ່ນ້ອງທຸກທ່ານ, ຂອບຄຸນພະເຈົ້າທີ່ມີໂອກາດໄດ້ກັບມາພົບກັບທ່ານທັງຫຼາຍອີກ, ຊຶ່ງເປັນ EP ທີ 8 ສຸດທ້າຍຂອງພະຄຳ 2 ຕີໂມທຽວ, ຊຶ່ງໄດ້ໃຫ້ບົດຮຽນເຮົາຫຼາຍຢ່າງຜ່ານມາ ແລະ ມື້ນີ້ເຮົາກໍຢາກສືບຕໍ່ສຶກສານຳກັນອີກພີ່ນ້ອງ, ຊຶ່ງຢູ່ໃນບົດທີ 4 ຂໍ້ທີ 19 ຫາຂໍ້ທີ 22 ຊຶ່ງເປັນຄຳທັກທາຍສຸດທ້າຍຂອງອາຈານເປົາໂລ, ຊຶ່ງເຮົາຊິມາເບິ່ງນຳກັນພີ່ນ້ອງ. ຂໍພີ່ນ້ອງໄດ້ເປີດພະຄຳຂອງພະເຈົ້ານຳກັນ. ເຮົາຂໍຝາກຄວາມຄິດເຖິງມາຍັງປີສະກີລາກັບອາກີລາ ແລະ ຄອບຄົວໂອນີຊີໂຟໂລ. ເອຣາສະໂຕໄດ້ຄ້າງຢູ່ທີ່ເມືອງໂກລິນໂທ ແລະ ເຮົາໄດ້ປະໂທຟີໂມໄວ້ທີ່ເມືອງມີເລໂຕ ເພາະວ່າລາວປ່ວຍ. ຈົ່ງພະຍາຍາມມາຫາເຮົາກ່ອນລະດູໜາວໃຫ້ໄດ້. ຢູພູໂລ, ປູເດັນ, ລີໂນ ແລະ ໂລເດຍ ກັບພີ່ນ້ອງຄຣິສຕຽນທັງໝົດ ກໍຝາກຄວາມຄິດເຖິງມາຫາເຈົ້າເໝືອນກັນ. ຂໍໃຫ້ອົງພະຜູ້ເປັນເຈົ້າຈົ່ງສະຖິດຢູ່ກັບວິນຍານຂອງເຈົ້າເທີ້ນ. ຂໍໃຫ້ພະຄຸນຈົ່ງສະຖິດຢູ່ກັບພວກເຈົ້າທຸກຄົນເທີ້ນ. ອາເມນ. ໃຫ້ເຮົາມີໂອກາດໄດ້ອະທິຖານນຳກັນພີ່ນ້ອງ. ພະເຈົ້າຜູ້ລຸ່ມໂມທະນາຂອບຄຸນພະອົງສຳລັບຖ້ອຍຄຳຂອງພະອົງ. ຂໍພະວິນຍານບໍລິສຸດເຈົ້າຊົງໂປດນຳພວກຂ້ານ້ອຍທັງຫຼາຍທີ່ຈະເຂົ້າໃຈ ແລະ ຈື່ຈຳຖ້ອຍຄຳຂອງພະອົງ ແລະ ນຳໃຊ້ໃນການດຳເນີນຊີວິດ ແລະ ການຮັບໃຊ້ພະອົງຮ່ວມກັນ ໃນພະນາມພະເຢຊູຄຣິດເຈົ້າ. ອາເມນ. ພີ່ນ້ອງທີ່ຮັກ, ຈາກຄຳພີທີ່ເຮົາໄດ້ອ່ານຜ່ານໄປນັ້ນ, ເຮົາໄດ້ເຫັນວ່າຄຳສັ່ງ ຫຼື ຄຳທັກທາຍສຸດທ້າຍຂອງອາຈານເປົາໂລນັ້ນ ມີຢູ່ສອງຢ່າງທີ່ສຳຄັນພີ່ນ້ອງ. ເຮົາຊິມາເບິ່ງ ອັນທີໜຶ່ງນີ້ແມ່ນຄວາມຫ່ວງໃຍຂອງອາຈານເປົາໂລທີ່ມີຕໍ່ພີ່ນ້ອງທີ່ເຊື່ອ. ຄວາມຫ່ວງໃຍຂອງອາຈານເປົາໂລທີ່ມີຕໍ່ພີ່ນ້ອງທີ່ເຊື່ອ, ຊຶ່ງມັນເປັນເລື່ອງສຳຄັນພີ່ນ້ອງ, ຊຶ່ງເປັນບົດຮຽນທີ່ດີໃຫ້ກັບເຮົາທັງຫຼາຍ ໃນຖານະທີ່ເຮົາເປັນຜູ້ຮັບໃຊ້ພະເຈົ້າ, ເປັນສິດຍາພິບານອາຈານ, ເປັນຜູ້ປົກຄອງ, ຜູ້ນຳໃນຄຣິສຕະຈັກ. ເຮົາຈຳເປັນຈະຕ້ອງມີຄວາມຫ່ວງໃຍພີ່ນ້ອງ, ຕ້ອງຫາວິທີຈະສ້າງສຳພັນ, ສື່ສານກັບພີ່ນ້ອງ. ອາຈານເປົາໂລຝາກຄວາມຄິດເຖິງໄປຫາພີ່ນ້ອງທີ່ເຄີຍຮ່ວມຮັບໃຊ້. ພີ່ນ້ອງທີ່ຮັກ, ອັນນີ້ເປັນສິ່ງໜຶ່ງທີ່ສຳຄັນ. ຜູ້ຮັບໃຊ້ພະເຈົ້ານອກເໜືອຈາກມີຄວາມສຳພັນກັບພະເຈົ້າແລ້ວ, ຕ້ອງມີຄວາມສຳພັນກັບພີ່ນ້ອງ. ຫຼາຍຄັ້ງເປັນຫຍັງພີ່ນ້ອງ, ການຮັບໃຊ້ຂອງເຮົາບໍ່ເຕີບໂຕ, ເກີດຜົນເທົ່າທີ່ຄວນ. ບາງຄັ້ງເຮົາກໍມີຄວາມສຳພັນກັບພະເຈົ້າດີ, ແຕ່ວ່າຄວາມສຳພັນກັບພີ່ນ້ອງ, ຄວາມຫ່ວງໃຍພີ່ນ້ອງ, ເຮົາກັບລະເລີຍ. ຫຼືບາງຄັ້ງເຮົາໃສ່ໃຈພີ່ນ້ອງ, ແຕ່ເຮົາບໍ່ໄດ້ມີຄວາມສຳພັນກັບພະເຈົ້າທີ່ດີ. ອັນນີ້ມັນກໍບໍ່ໄດ້ຄືກັນພີ່ນ້ອງ, ມັນຈຳເປັນຕ້ອງສອງຢ່າງ, ເໝືອນກັບອາຈານເປົາໂລພີ່ນ້ອງ, ຊຶ່ງໄດ້ວາງແບບຢ່າງເອົາໄວ້ທີ່ດີ. ເພິ່ນເປັນຫ່ວງພີ່ນ້ອງທີ່ເຄີຍຮັບໃຊ້ພະເຈົ້າຮ່ວມກັນ, ມີການອະທິຖານເຜື່ອ, ມີການຂຽນຈົດໝາຍຫາ, ມີການຝາກຄວາມຄິດຮອດຄິດເຖິງດ້ວຍຊ່ອງທາງຕ່າງໆ. ສະນັ້ນເພິ່ນບອກວ່າ ໄປຫາຄອບຄົວປິສະກີລາ, ຄອບຄົວໂອນີຊີບິໂມໂລ, ຊຶ່ງເປັນຄອບຄົວທີ່ຄອຍສະໜັບສະໜູນຮ່ວມໄມ້ຮ່ວມມືກັບເພິ່ນໃນເວລາຂະນະທີ່ຮັບໃຊ້ພະເຈົ້າ. ສະນັ້ນຫຼາຍຕໍ່ຫຼາຍຄັ້ງພີ່ນ້ອງ, ເຮົາມີຄົນຢູ່ເບື້ອງຫຼັງ, ຄົນອະທິຖານເຜື່ອ, ຄົນສະໜັບສະໜູນເຮົາ, ຄົນຮ່ວມໄມ້ຮ່ວມມືໃນການຮັບໃຊ້, ແຕ່ຫຼາຍເທື່ອຫຍັງພີ່ນ້ອງ, ເວລາຜ່ານໄປເຮົາລືມຄົນເຫຼົ່ານັ້ນ. ຂໍພະວິນຍານບໍລິສຸດເຈົ້າຊ່ວຍພວກເຮົາພີ່ນ້ອງ ທີ່ເຮົາຈະບໍ່ລືມ, ແມ້ວ່າເບິ່ງຄືເຂົາບໍ່ໄດ້ມີຕຳແໜ່ງ, ຄືບໍ່ໄດ້ສຳຄັນຫຍັງໃນຄຣິສຕະຈັກ, ແຕ່ວ່າພີ່ນ້ອງ ເຮົາກໍຂາດຄົນເຫຼົ່ານັ້ນບໍ່ໄດ້ເຊັ່ນດຽວກັນ. ຫຼືບາງຄົນອາດຈະມີຕຳແໜ່ງ, ມີບົດບາດ, ມີການສຳຄັນ, ເຮົາຍິ່ງໃຫ້ຄວາມສຳຄັນພີ່ນ້ອງ, ຍິ່ງໃຫ້ຄວາມສຳຄັນ. ເພາະຫຍັງພີ່ນ້ອງ? ຖ້າເຮົາຂາດຄົນເຫຼົ່ານັ້ນໄປ, ເຮົາກໍຈະບໍ່ສາມາດຮັບໃຊ້ພະເຈົ້າໄດ້ດີເທົ່າທີ່ຄວນ. ສະນັ້ນເພິ່ນໄດ້ຝາກຄວາມຄິດຮອດຄິດເຖິງຄົນເຫຼົ່ານັ້ນ. ເພາະພີ່ນ້ອງເຫຼົ່ານີ້ເປັນຄົນທີ່ສັດຊື່ ແລະ ຮ່ວມຮັບໃຊ້ກັບເພິ່ນນະພີ່ນ້ອງ. ໝາຍຄວາມວ່າພີ່ນ້ອງເຫຼົ່ານີ້ເປັນຄົນທີ່ສັດຊື່. ສະນັ້ນການສັດຊື່ຈຶ່ງສຳຄັນຫຼາຍ ພີ່ນ້ອງຈຶ່ງຈື່ໄດ້ບໍ່? ໃນ 2 ຕີໂມທຽວບົດທີ 2 ຂໍ້ທີ 2, 2 ຕີໂມທຽວບົດທີ 2 ຂໍ້ທີ 2 ໄດ້ບອກວ່າ ຈົ່ງມອບຄຳສອນທີ່ເຈົ້າໄດ້ຍິນຈາກເຮົານັ້ນ ຕໍ່ໜ້າພະຍານຫຼາຍຄົນ ໄວ້ກັບຄົນທີ່ສັດຊື່ ແລະ ສາມາດສອນຄົນອື່ນໄດ້. ສະນັ້ນຄວາມສັດຊື່ຈຶ່ງເປັນກະແຈສຳຄັນຂອງຜູ້ຮັບໃຊ້ພະເຈົ້າພີ່ນ້ອງ. ສັດຊື່ທີ່ຈະປະກາດຂ່າວປະເສີດ, ສັດຊື່ຈະສັ່ງສອນພະຄຳຂອງພະເຈົ້າ, ສັດຊື່ທີ່ຈະຮັບໃຊ້ໃນດ້ານຕ່າງໆ. ບໍ່ພຽງແຕ່ປະກາດ ແລະ ສອນເທົ່ານັ້ນ, ວຽກງານອື່ນໆທີ່ໄດ້ຮັບມອບໝາຍ ທີ່ພະເຈົ້າໃຫ້ເຮົາເຮັດ, ເຮົາຈຳເປັນຕ້ອງເຮັດດ້ວຍຄວາມສັດຊື່ເນາະ. ເພາະສະນັ້ນ ມີໃຜບໍ່ຢູ່ຂ້າງໆພີ່ນ້ອງທີ່ສັດຊື່ທຸ່ມເທຮັບໃຊ້ກັບພີ່ນ້ອງ? ເຮົາເຄີຍໃຫ້ຄວາມສຳຄັນເພື່ອຄົນເຫຼົ່ານັ້ນບໍ່? ເຮົາໄດ້ອະທິຖານເພື່ອ ໄດ້ສ້າງຄວາມສຳພັນຕິດຕໍ່ກັບເຂົາສະໝ່ຳສະເໝີບໍ່ ຫຼືຍັງພີ່ນ້ອງ? ຖ້າຍັງ ຂໍໃຫ້ບົດຮຽນນີ້ເປັນແບບຢ່າງກັບຂ້ານ້ອຍ ແລະ ທ່ານທັງຫຼາຍ. ສະນັ້ນ ຢູ່ໃນພະຄຳຂອງພະເຈົ້າ ກິດຈະການບົດທີ 18 ຂໍ້ທີ 2 ແລະ ຂໍ້ທີ 18 16 ພີ່ນ້ອງ ໂລມບົດທີ 16 ຂໍ້ທີ 3 ກໍໄດ້ກ່າວເຖິງສິ່ງເຫຼົ່ານີ້ເຊັ່ນດຽວກັນ. 1 ໂກລິນໂທບົດ 16 ຂໍ້ 19 2 ຕີໂມທຽວບົດທີ 1 ຂໍ້ທີ 16 ກິດຈະການບົດທີ 19 ຂໍ້ທີ 20 ບົດ 20 ຂໍ້ 4 ແລະ ຂໍ້ 21 ເຖິງຂໍ້ທີ 29 ພີ່ນ້ອງທີ່ຮັກ ຊຶ່ງໄດ້ໃຫ້ຫຼັກການສຳຄັນ ທີ່ອາຈານເປົາໂລໄດ້ເດີນທາງໄປແຕ່ລະບ່ອນນີ້ ເພິ່ນໄດ້ເຂົ້າໄປຫາຄຣິສຕະຈັກ ເຂົ້າໄປຫາພີ່ນ້ອງ ຄົນທີ່ເຄີຍຮັບໃຊ້ຮ່ວມກັນ ເຄີຍທີ່ທຸ່ມເທຮ່ວມກັນ. ຫຼາຍເທື່ອການເດີນທາງຂອງເຮົາຜ່ານແລ້ວຜ່ານໄປພີ່ນ້ອງ ແຕ່ໃຫ້ເຮົາຮຽນຮູ້ຈາກພະຄຳຂອງພະເຈົ້າ ຈາກຊີວິດຂອງອາຈານເປົາໂລ ທີ່ເປັນແບບຢ່າງທີ່ດີ. ເພິ່ນໄດ້ບອກຕີໂມທຽວວ່າ ເຈົ້າຈົ່ງຮຽນແບບຢ່າງຂອງເຮົາ ເໝືອນຢ່າງທີ່ເຮົາໄດ້ຮຽນແບບຢ່າງອົງພະເຢຊູຄຣິດເຈົ້າ. ສະນັ້ນພີ່ນ້ອງທີ່ຮັກ ຄົນທີ່ເຄີຍຮ່ວມໄມ້ຮ່ວມມື ຄົນທີ່ເຄີຍຮັບໃຊ້ຮ່ວມກັນ ຂໍໃຫ້ເຮົາໃຫ້ຄວາມສຳຄັນ ຮັກສາການຕິດຕໍ່ພົວພັນໄວ້. ເຮົາຊິມາເບິ່ງປະການທີສອງ ພີ່ນ້ອງ ຂອງຄຳທັກທາຍສຸດທ້າຍຂອງອາຈານເປົາໂລ ທີ່ມີຕໍ່ຄຣິສຕະຈັກ. ປະການທີສອງນັ້ນພີ່ນ້ອງ ອາຈານເປົາໂລອວຍພອນໃຫ້ຕີໂມທຽວ ແລະ ພີ່ນ້ອງ ຢູ່ໃນຂໍ້ທີ 22 ອວຍພອນໃຫ້ຕີໂມທຽວ ຜູ້ນຳ ແລະ ພີ່ນ້ອງ. ເພິ່ນອວຍພອນແນວໃດພີ່ນ້ອງ? ອັນທີໜຶ່ງນີ້ ເພິ່ນອວຍພອນວ່າ ຂໍໃຫ້ອົງພະຜູ້ເປັນເຈົ້າສະຖິດຢູ່ໃນວິນຍານຂອງເຈົ້າທັງຫຼາຍ. ເທີນ ໝາຍຄວາມວ່າຫຍັງພີ່ນ້ອງ? ໃຫ້ພະເຈົ້າ ອົງພະຜູ້ເປັນເຈົ້ານັ້ນຢູ່ກັບເຮົາທັງຫຼາຍ ຢູ່ກັບຊີວິດຂອງເຮົາທັງຫຼາຍ ທັງຈິດວິນຍານ ທັງຈິດໃຈພີ່ນ້ອງ ແລະ ຮ່າງກາຍ. ຈິງໆ ພະອົງກໍຢູ່ທຸກສ່ວນນັ້ນແຫຼະ ແຕ່ເພິ່ນບອກວ່າໃຫ້ຢູ່ກັບຈິດວິນຍານຂອງເຈົ້າທັງຫຼາຍເຖີດ. ສະນັ້ນ ເພາະວ່າຈິດວິນຍານນີ້ເປັນບ່ອນບັນຊາ ເປັນບ່ອນສຳຄັນພີ່ນ້ອງ. ມະນຸດເຮົາ ເຮົາຮູ້ແລ້ວມີສາມພາກສ່ວນ ຈິດວິນຍານ ຈິດໃຈ ແລະ ຮ່າງກາຍເນາະ. ສະນັ້ນ ໃນຖານະເຮົາເປັນຄຣິສຕຽນ ເຮົາຕ້ອງໄດ້ຮູ້ຈັກວ່າຈິດວິນຍານຂອງເຮົານີ້ສຳຄັນຫຼາຍພີ່ນ້ອງ. ຈິດວິນຍານ ຈິດໃຈ ແລະ ຮ່າງກາຍ. ເພິ່ນຂຽນໃຫ້ຕີໂມທຽວ ເຕືອນຕີໂມທຽວ ແລະ ພີ່ນ້ອງຜູ້ທີ່ເຊື່ອຄົນອື່ນໆ ເພື່ອນຜູ້ຮັບໃຊ້ຄົນອື່ນໆເນາະ. ສະນັ້ນພີ່ນ້ອງ ໃນຖານະເຮົາເປັນຜູ້ນຳນີ້ ເຮົາເປັນຄົນມັກອວຍພອນຄົນອື່ນ ອວຍພອນລູກຫຼານ ອວຍພອນເພື່ອນຜູ້ຮັບໃຊ້ໃນຄຣິສຕະຈັກ ຫຼືວ່າເຮົາເປັນຄົນຂີ້ບົ່ນ ຫຼືເປັນຄົນຂີ້ຈົ່ມເນາະພີ່ນ້ອງ. ອັນນີ້ກໍຂໍພະເຈົ້າຊ່ວຍຂ້ານ້ອຍ ແລະ ທ່ານທັງຫຼາຍ. ແລະ ເພິ່ນອວຍພອນແນວໃດບັດນີ້? ເພິ່ນວ່າ ຂໍໃຫ້ພະຄຸນຂອງພະເຈົ້ານັ້ນສະຖິດຢູ່ກັບພວກເຈົ້າທຸກໆຄົນເຖີດ. ຢູ່ໃນຂໍ້ທີ 22 ຕອນປາຍພີ່ນ້ອງ 22 ຂໍ້. ສະນັ້ນ ພະຄຸນນະ ໝາຍຄວາມວ່າສິ່ງທີ່ພະເຈົ້າໃຫ້ເຮົາລ້າໆ ໂດຍຜ່ານທາງອົງພະເຢຊູຄຣິດເຈົ້າ. ສະນັ້ນ ໃຫ້ພະຄຸນຂອງພະເຈົ້າສະຖິດຢູ່ກັບພວກເຮົາທຸກໆຄົນ. ພະເຈົ້າ ບາງພະຄຳພີບອກວ່າ ຂໍໃຫ້ພະຄຸນຂອງພະເຈົ້າເພີ່ມຂຶ້ນ. ສະນັ້ນພີ່ນ້ອງ ເມື່ອມີພະຄຸນຂອງພະເຈົ້າເພີ່ມຂຶ້ນໃນຊີວິດຂອງເຮົານັ້ນ ເຮົາຈະໄດ້ຮັບພະເມດຕາກະລຸນາຂອງພະເຈົ້າເພີ່ມຂຶ້ນ ໄດ້ຮັບພະພອນມາເພີ່ມຂຶ້ນ. ການຮັບໃຊ້ຂອງເຮົາກໍຈະເກີດຜົນຫຼາຍຂຶ້ນ. ການດຳເນີນຊີວິດຂອງເຮົາກໍຈະໄດ້ເຫັນຄວາມຍິ່ງໃຫຍ່ຂອງພະເຈົ້າຫຼາຍຂຶ້ນ ເມື່ອພະຄຸນຂອງພະເຈົ້າເພີ່ມຂຶ້ນໃນຊີວິດຂອງເຮົາ. ສະນັ້ນ ພະເຈົ້າຕ້ອງການຢາກໃຫ້ພະຄຸນຂອງພະເຈົ້າເພີ່ມຂຶ້ນໃນຄຣິສຕະຈັກ. ອາຈານເປົາໂລຕ້ອງການຢາກໃຫ້ພະຄຸນຂອງພະເຈົ້າເພີ່ມຂຶ້ນໃນຊີວິດຂອງຜູ້ຮັບໃຊ້ ແລະ ຂອງຜູ້ທີ່ເຊື່ອທັງຫຼາຍ. ເພາະສະນັ້ນພີ່ນ້ອງ ສະນັ້ນພະຄຸນຂອງພະເຈົ້ານີ້ສຳຄັນຢ່າງໃດ? ສຳຄັນຫຼາຍ ເພາະວ່າເຮົາດຳເນີນຊີວິດ ແມ້ເຮົາລອດພົ້ນໄດ້ໂດຍການເຊື່ອໃນພະອົງ ແຕ່ວ່າການດຳເນີນຊີວິດຂອງເຮົາບາງຄັ້ງບໍ່ໄດ້ຖວາຍກຽດແກ່ພະອົງ ແຕ່ເຮົາຍັງໄດ້ຮັບພະພອນຂອງພະເຈົ້າຢູ່. ອັນນີ້ກໍແມ່ນຍ້ອນພະຄຸນຂອງພະເຈົ້າ. ການຮັບໃຊ້ຂອງເຮົາບາງເທື່ອບໍ່ໄດ້ທຸ່ມເທເທົ່າທີ່ຄວນ ແຕ່ຍັງເຫັນການເກີດຜົນຢູ່. ອັນນີ້ກໍແມ່ນພະຄຸນຂອງພະເຈົ້າ ບໍ່ແມ່ນຍ້ອນຄວາມດີຂອງເຮົາພີ່ນ້ອງ. ສະນັ້ນ ອາຈານເປົາໂລໄດ້ຮູ້ເຄັດລັບອັນສຳຄັນນີ້ ເພິ່ນຈຶ່ງຢາກໃຫ້ພະຄຸນຂອງພະເຈົ້າເພີ່ມຂຶ້ນໃນຄຣິສຕະຈັກ ໃນຊີວິດຂອງຜູ້ຮັບໃຊ້ພະເຈົ້າ. ພີ່ນ້ອງທີ່ຮັກທັງຫຼາຍ, ເປົາໂລຕ້ອງການໃຫ້ພະຄຸນຂອງອົງພະເຢຊູຄຣິດເຈົ້າເພີ່ມຂຶ້ນກັບພີ່ນ້ອງທັງຫຼາຍ ແລະ ໃຫ້ຫຼາຍຂຶ້ນ ເພາະວ່າມັນເປັນຄວາມປາດຖະໜາຂອງຄຣິສຕຽນທຸກໆຄົນ ພີ່ນ້ອງ ຢາກໄດ້ຮັບພະຄຸນຂອງພະເຈົ້າ, ຢາກໄດ້ຮັບພະພອນຂອງພະເຈົ້າ, ຢາກເຫັນການເກີດຜົນໃນຊີວິດ. ດັ່ງນັ້ນ ໃນພະຄຳຂອງພະເຈົ້າ ໃນທີ່ເພິ່ນໄດ້ບອກໄດ້ສອນໃຫ້ຊີວິດຂອງຕີໂມທຽວ ແລະ ຜູ້ຮັບໃຊ້ພະເຈົ້າ ແລະ ຄຣິສຕະຈັກທັງຫຼາຍ ເພື່ອຫຍັງພີ່ນ້ອງ? ໃຫ້ເຮົາຈຳເປັນຈະຕ້ອງໄດ້ຮັບພະຄຸນຂອງພະອົງ ແມ້ກະທັ່ງວ່າຫຍັງພີ່ນ້ອງ? ເປັນຊ່ວງສຸດທ້າຍຂອງຊີວິດຂອງເພິ່ນທີ່ຖືກຈຳຈອງເປັນຄັ້ງທີສອງ. ນັກປາດອາຈານຫຼາຍຄົນກໍວ່າເປັນຄັ້ງທີສອງ ເປັນຊ່ວງສຸດທ້າຍຂອງເພິ່ນ. ພີ່ນ້ອງທີ່ຮັກທັງຫຼາຍ, ຖ້າພີ່ນ້ອງຮູ້ວ່າເປັນຊ່ວງສຸດທ້າຍຂອງຊີວິດ, ພີ່ນ້ອງຢາກເຫັນຫຍັງເກີດຂຶ້ນໃນຄຣິສຕະຈັກ, ໃນຊຸມຊົນຂອງພະເຈົ້າ, ໃນຄອບຄົວ? ຢາກໃຫ້ພະຄຸນຂອງພະເຈົ້າເພີ່ມຂຶ້ນ, ຢາກໃຫ້ເຂົາໝັ້ນຄົງໃນທາງຂອງພະເຈົ້າ, ຫຼືວ່າເຮົາຢາກໃຫ້ສິ່ງອື່ນເກີດຂຶ້ນໃນຊີວິດຂອງພີ່ນ້ອງ ຫຼືໃນຄຣິສຕະຈັກ? ແຕ່ຂໍໃຫ້ເຮົາທີ່ຈະຮຽນຮູ້ແບບອາຈານໂປໂລ ເພື່ອຊີວິດຂອງເຮົາຈະປະສົບຄວາມສຳເລັດໃນການດຳເນີນຊີວິດ ແລະ ການຮັບໃຊ້ພະອົງ. ຢູ່ໃນພະຄຳຂອງພະເຈົ້າ 1 ຕີໂມທຽວ ບົດທີ 6 ຂໍ້ 22 ແລະ ຕີໂຕ ບົດທີ 3 ຂໍ້ທີ 5 ກໍໄດ້ກ່າວເຖິງສິ່ງເຫຼົ່ານີ້ເຊັ່ນດຽວກັນ. ພີ່ນ້ອງທີ່ຮັກທັງຫຼາຍ, ຂໍພະເຈົ້າຊ່ວຍຂ້ານ້ອຍ ແລະ ທ່ານທັງຫຼາຍ ທີ່ຈະມີຄວາມຫ່ວງໃຍຕໍ່ຄຣິສຕະຈັກຢ່າງສຸດຊຶ້ງເໝືອນກັບອາຈານໂປໂລ, ທີ່ຈະສາມາດອວຍພອນພີ່ນ້ອງໂດຍພະນາມຂອງອົງພະເຢຊູຄຣິສເຈົ້າ, ໃຫ້ພະຄຸນຂອງພະອົງເພີ່ມຂຶ້ນໃນຊີວິດຂອງພີ່ນ້ອງ, ໃນຄອບຄົວ ແລະ ໃນຄຣິສຕະຈັກ. ໃຫ້ເຮົາມີໂອກາດໄດ້ອະທິຖານນຳກັນ. ພະເຈົ້າພະບິດາຜູ້ລູກໂມທະນາຂອບຄຸນພະເຈົ້າສຳລັບຖ້ອຍຄຳຂອງພະອົງທີ່ມາເຖິງຂ້ານ້ອຍ ແລະ ພີ່ນ້ອງທັງຫຼາຍ. ຂໍພະເຈົ້າໄດ້ອວຍພອນໃຫ້ຖ້ອຍຄຳຂອງພະອົງເກີດຜົນເປັນຈິງໃນຊີວິດຂອງຂ້ານ້ອຍທັງຫຼາຍ. ລູກຈຶ່ງອະທິຖານໂມທະນາຂອບຄຸນພະອົງໃນພະນາມເຢຊູຄຣິສເຈົ້າ. ອາແມນ ອາແມນ. ພະເຈົ້າອວຍພອນພີ່ນ້ອງທຸກທ່ານ. ຂໍພະເຈົ້າອວຍພອນ ແລະ ເຮົາພົບກັນອີກໃນຊ່ວງພະຄຳອີກຕໍ່ໄປພີ່ນ້ອງ. ພະເຈົ້າອວຍພອນ.